ປະຊຸມຜູ້ບໍລິຫານການສຶກສາ, ວິທະຍາສາດ ແລະ ກິລາທົ່ວແຂວງຜົ້ງສາລີ ປະຈຳສົກຮຽນ 2025 ຫາ 2026 ໃນຕອນເຊົ້າຂອງວັນທີ 17 ສິງຫາ 2026 ທີ່ຫ້ອງປະຊຸມພະແນກສຶກສາທິການ ແລະ ກິລາແຂວງຜົ້ງສາລີ, ພະແນກສຶກສາທິການ ແລະ ກິລາແຂວງ ຈັດກອງປະຊຸມຜູ້ບໍລິຫານການສຶກສາ, ວິທະຍາສາດ ແລະ ກິລາທົ່ວແຂວງ ປະຈຳສົກຮຽນ 2025 ຫາ 2026 ໂດຍການເປັນກຽດເຂົ້າຮ່ວມຂອງທ່ານ ອູຄຳ ຕຸລາພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມຂັ້ນແຂວງ, ມີທ່ານ ຄຳເພັດ ຈິດປັນຍາ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີພະອາຈານພາຄີ, ມີບັນດາພະແນກການທີ່ກ່ຽວຂ້ອງຂັ້ນແຂວງ, ຮອງປະທານຄະນະກຳມະການປົກຄອງເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເຈັດເມືອງ, ຫົວໜ້າຂະແໜງ, ຮອງຂະແໜງ, ສູນການສຶກສານອກໂຮງຮຽນ ແລະ ສູນ ICT, ສອງກຳລັງ ປກສ ປກສ ເຂົ້າຮ່ວມ. ທ່ານ ຄຳເພັດ ຈິດປັນຍາ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ ໄດ້ກ່າວເປີດກອງປະຊຸມ. ຈາກນັ້ນ, ທ່ານ ວຽງຄຳ ດາລາວົງ ຫົວໜ້າຂະແໜງສະຖິຕິແຜນການ ໄດ້ລາຍງານຫຍໍ້ກ່ຽວກັບການຈັດຕັ້ງປະຕິບັດແຜນສົກຮຽນ 2025 ຫາ 2026 ແລະ ທິດທາງແຜນການສົກຮຽນ 2026 ຫາ 2027 ໃນການຈັດຕັ້ງປະຕິບັດແຜນພັດທະນາຂອງຂະແໜງການສຶກສາ, ວິທະຍາສາດ ແລະ ກິລາ ໃນສົກຮຽນ 2025 ຫາ 2026 ແມ່ນເປັນປີທຳອິດຂອງການຈັດຕັ້ງແຜນພັດທະນາຂະແໜງການສຶກສາ ແລະ ກິລາ 5 ປີ ຄັ້ງທີ 10 2026 ຫາ 2030 ພາຍໃຕ້ການນຳພາຊີ້ນຳຂອງຄະນະນຳພະແນກສຶກສາທິການ ແລະ ກິລາ, ບວກໃສ່ຄວາມເອົາໃຈໃສ່ ແລະ ເປັນເຈົ້າການຂອງຜູ້ບໍລິຫານການສຶກສາ, ວິທະຍາສາດ ແລະ ກິລາທຸກຂັ້ນ, ນັບແຕ່ຂັ້ນແຂວງຮອດຂັ້ນໂຮງຮຽນ ແລະ ການປະສານງານກັບທຸກພາກສ່ວນທີ່ກ່ຽວຂ້ອງ, ລວມທັງກັບບັນດາຄູ່ຮ່ວມພັດທະນາຕ່າງໆ, ຊຶ່ງມັນໄດ້ສ້າງເງື່ອນໄຂໃຫ້ພະແນກສຶກສາທິການ ແລະ ກິລາ ໄດ້ສຸມທຸກຄວາມພະຍາຍາມເຂົ້າໃນການສົ່ງເສີມການເຂົ້າເຖິງການສຶກສາຢ່າງເທົ່າທຽມ. ຜ່ານການປັບປຸງພື້ນຖານໂຄງລ່າງຂອງສະຖານການສຶກສາຈຳນວນໜຶ່ງ, ການສະໜອງອາຫານທ່ຽງໃນໂຮງຮຽນໃຫ້ແກ່ນັກຮຽນໃນຊັ້ນການສຶກສາກ່ອນໄວຮຽນ ແລະ ສາມັນສຶກສາເປັນປົກກະຕິ, ເພີ່ມການສະໜອງເງິນອຸດໜູນເບ້ຍລ້ຽງນັກຮຽນນັກສຶກສາທຸກຊັ້ນທຸກສາຍ ແລະ ໄດ້ເອົາໃຈໃສ່ແກ້ໄຂບັນຫາການປະລະການຮຽນ ແລະ ການປັບປຸງຄຸນນະພາບການຮຽນການສອນໃນທຸກຂັ້ນ. ສຳລັບວຽກງານກິລາກາຍະກຳກໍໄດ້ສົ່ງເສີມການອອກກຳລັງກາຍ ແລະ ຫຼິ້ນກິລາກາຍະກຳຢ່າງເປັນຂະບວນຟົດຟື້ນ. ສຳລັບສົກຮຽນ 2025 ຫາ 2026 ທົ່ວແຂວງມີໂຮງຮຽນທັງໝົດ 622 ແຫ່ງ, ໃນນີ້ມີໂຮງຮຽນເຕັກນິກວິຊາຊີບແບບປະສົມແຂວງໜຶ່ງແຫ່ງ, ສູນການສຶກສານອກໂຮງຮຽນແຂວງໜຶ່ງແຫ່ງ, ຊັ້ນກ່ອນໄວຮຽນ 132 ແຫ່ງ, ມີ 293 ຫ້ອງ, ຈຳນວນນັກຮຽນ 7,755 ຄົນ, ຍິງ 3,729 ຄົນ, ມີຈຳນວນຫ້ອງຮຽນລ້ຽງເດັກ 27 ຫ້ອງ, ອະນຸບານ 208 ຫ້ອງ, ຫ້ອງກຽມປະຖົມມີ 58 ຫ້ອງ, ໃນນັ້ນມີໂຮງຮຽນເອກະຊົນຫ້າແຫ່ງ, ມີ 27 ຫ້ອງ, ຈຳນວນນັກຮຽນ 558 ຄົນ, ຍິງ 282 ຄົນ, ຈຳນວນຄູສອນ ແລະ ພະນັກງານບໍລິຫານພາກລັດເອກະຊົນ 375 ຄົນ, ຍິງ 373 ຄົນ. ຊັ້ນປະຖົມສຶກສາມີໂຮງຮຽນ 434 ແຫ່ງ, ມີ 1,063 ຫ້ອງ, ຈຳນວນນັກຮຽນ 21,484 ຄົນ, ຍິງ 10,336 ຄົນ, ມີໂຮງຮຽນເອກະຊົນສອງແຫ່ງ, ມີ 11 ຫ້ອງ, ຈຳນວນນັກຮຽນ 370 ຄົນ, ຍິງ 192 ຄົນ, ຈຳນວນຄູສອນ ແລະ ພະນັກງານບໍລິຫານພາກລັດເອກະຊົນ 1,117 ຄົນ, ຍິງ 737 ຄົນ. ຊັ້ນມັດທະຍົມຕອນຕົ້ນມີໂຮງຮຽນ 36 ແຫ່ງ, ມີ 377 ຫ້ອງ, ຈຳນວນນັກຮຽນ 10,992 ຄົນ, ຍິງ 5,545 ຄົນ. ໃນນັ້ນມີໂຮງຮຽນເອກະຊົນສອງແຫ່ງ, ມີ 10 ຫ້ອງ, ຈຳນວນນັກຮຽນ 252 ຄົນ, ຍິງ 113 ຄົນ, ຈຳນວນຄູສອນ ແລະ ພະນັກງານບໍລິຫານມັດທະຍົມຕອນຕົ້ນພາກລັດເອກະຊົນ 692 ຄົນ, ຍິງ 440 ຄົນ ແລະ ໂຮງຮຽນມັດທະຍົມສົມບູນມີ 18 ແຫ່ງ, ມີ 116 ຫ້ອງ, ຈຳນວນນັກຮຽນ 3,333 ຄົນ, ຍິງ 1,667 ຄົນ, ຈຳນວນຄູສອນ ແລະ ພະນັກງານບໍລິຫານຊັ້ນມັດທະຍົມຕອນປາຍ 2,437 ຄົນ, ຍິງ 1,689 ຄົນ. ທຽບໃສ່ສົກຮຽນ 2024 ຫາ 2025 ຫຼຸດລົງຫຼາຍແຫ່ງ ແລະ ຈຳນວນນັກຮຽນກໍຫຼຸດລົງ. ຈາກນັ້ນ ທ່ານ ແສງມະນີ ປະສານງາ ຂະແໜງກວດກາ ໄດ້ລາຍງານການສະຫຼຸບຕີລາຄາການຈັດຕັ້ງປະຕິບັດມະຕິກອງປະຊຸມຜູ້ບໍລິຫານການສຶກສາ ແລະ ກິລາທົ່ວແຂວງຜົ້ງສາລີ ປະຈຳສົກຮຽນ 2024 ຫາ 2025 ພື່ອເປັນບ່ອນອີງ ແລະ ທິດທາງໃນການຈັດຕັ້ງປະຕິບັດວຽກຈຸດສຸມປະຈຳສົກຮຽນ 2025 ຫາ 2026 ຈຳນວນເກົ້າຂໍ້ໃຫຍ່, ເຊິ່ງໃນນັ້ນມີຈຳນວນ 32 ຂໍ້ນ້ອຍ ຕິດພັນກັບຄວາມຮັບຜິດຊອບຂອງພະແນກສຶກສາທິການ ແລະ ກິລາແຂວງ ຈຳນວນ 26 ຂໍ້ ແລະ ຂັ້ນຫ້ອງການສຶກສາທິການ ແລະ ກິລາໃນເຈັດເມືອງ ຈຳນວນຫົກຂໍ້, ໄດ້ຈັດຕັ້ງປະຕິບັດຕົວຈິງ 21 ຂໍ້ ທີ່ໄດ້ຮັບການຜັນຂະຫຍາຍ, ເຊິ່ງບາງຂໍ້ຂອງມະຕິກໍໄດ້ກຳນົດກິດຈະກຳສະເພາະເພື່ອຈັດຕັ້ງປະຕິບັດ ແລະ ບາງຂໍ້ກໍຕິດພັນກັບກິດຈະກຳປະຈຳສົກຮຽນຂອງພາກສ່ວນທີ່ກ່ຽວຂ້ອງ. ບາງກິດຈະກຳກໍບໍ່ໄດ້ນຳໃຊ້ງົບປະມານ ແລະ ໂອນໄປໃສ່ກິດຈະກຳອື່ນໆ ແລະ ຍັງຫ້າຂໍ້ຢູ່ໃນຄວາມຮັບຜິດຊອບຂອງຜູ້ບໍລິຫານການສຶກສາ ແລະ ກິລາຂັ້ນແຂວງ ແລະ ໜຶ່ງຂໍ້ຄວາມຮັບຜິດຊອບຜູ້ບໍລິຫານການສຶກສາ ແລະ ກິລາຂັ້ນເມືອງ ຕ້ອງໄດ້ສືບຕໍ່ຈັດຕັ້ງປະຕິບັດໃນສົກຮຽນ 2026 ຫາ 2027. ຈາກນັ້ນ ໄດ້ຮັບຟັງການລາຍງານບົດວິໄຈສະພາບການສຶກສາ, ການບັນລຸ 10 ຄາດໝາຍ ແລະ ສະເໜີທິດທາງ ແລະ ມາດຕະການແກ້ໄຂການປະລະການຮຽນ ແລະ ປັບປຸງຄຸນນະພາບການຮຽນໃນຊັ້ນປະຖົມສຶກສາ ແລະ ມັດທະຍົມສຶກສາ, ການຈັດຕັ້ງປະຕິບັດວຽກງານພັດທະນາວິຊາຊີບຄູແບບຕໍ່ເນື່ອງ ແລະ ທິດທາງແຜນການໃນຕໍ່ໜ້າ, ລາຍງານສະພາບບັນຫາຄູເຫຼືອ, ຄູບໍ່ພໍ, ການຈັດສັນຄູ ແລະ ນະໂຍບາຍຕໍ່ຄູ. ໂອກາດນີ້ ປະທານກອງປະຊຸມມີຄຳຖາມເຈາະຈີ້ມ ແລະ ປະກອບຄຳຄິດຄຳເຫັນບັນດາເອກະສານຢ່າງກົງໄປກົງມາ ບົນພື້ນຖານຄວາມເປັນເອກະພາບ ເພື່ອເຮັດໃຫ້ເນື້ອໃນສົມບູນຂຶ້ນຕື່ມ.